ສະບາຍດີ ມື້ນີ້ພາມາວັນຊາດເນາະ ວັນທີ 2 ທັນວາ ວັນຊາດຂອງປະເທດລາວເນາະ ຄົບຮອບ 45 ປີ. ມື້ນີ້ເພິ່ນຈະເປີດນ້ຳພຸຢູ່ທີ່ອະນຸສາວະລີເນາະ. ອັນນີ້ກໍຈະເປັນບັນຍາກາດທີ່ຕອນເພິ່ນກຳລັງລໍຖ້າເນາະ ປະມານ 6 ໂມງເພິ່ນຈະເປີດນ້ຳພຸຢ່າງເປັນທາງການເນາະ. ອັນນີ້ກໍຈະເປັນບັນຍາກາດ ຄົນກໍຈະຫຼາຍໜ້ອຍໜຶ່ງເນາະ ມື້ນີ້ ຜູ້ໃດກໍຖ້າຊົມໂຕນ້ຳພຸເພິ່ນເຮັດໃໝ່ເນາະ. ກໍຈະມີຄົນມາຫຼາຍເນາະ ເພາະວ່າມື້ນີ້ເພິ່ນຊິເປີດນ້ຳພຸທີ່ເພິ່ນເຮັດໃໝ່ເນາະ. ມາລຸ້ນກັນວ່າມັນຊິງາມສ່ຳໃດເນາະ. ອັນນີ້ກໍທຸກຄົນກໍພາກັນລໍຖ້າ. ຊິຂຶ້ນມື້ນີ້ງາມນະ. ໄກມັນບໍ່ເຫັນນີ້. ຄົນບໍ່ຫຼາຍເນາະ. ນ້ຳມົນ ນ້ຳມົນ ປ້າ ຢ່າເຂົ້າໃກ້ຫຼາຍລູກ ຢ່າເຂົ້າໃກ້ຫຼາຍ ໂຜປຽກໝົດແລ້ວຫັ້ນ. ປ້າໜ້າ ມາແມ່ນາງ ມາແມ່ ເຈົ້າມາແມ່ ງາມ ກໍຫຼາຍຄົນ ກໍຫຼາຍຄົນ. ປຽກໝົດເລີຍ. ຫົດແລ້ວ ນ້ຳພຸຫົດໄກ ໄປພຸ້ນຫວາ ເອົາລົມເດ້ ລົມພັດມາແລ້ວ. ຄ່ອຍໆ ຄ່ອຍໆ ລົງ ບໍ່ໄດ້ເດ້ ເທົ່າລະວະ ເທົ່າແລ້ວ ຢູ່ໃຈລາວຫຼາຍເນາະ. ໄປເມືອບໍ່ມື້ນີ້ນະ? ໄປເມືອໄວ້ ຈະໄດ້ລົດຕິດໄດ້ອອກເມືອພ້ອມກັນ. ໄປງານເກືອບຕອນທີ່ບ່າຍ. ຖ້າມັນໝົດກ່ອນນະ. ໂອ້ ບໍ່ໝົດຈັກເທື່ອ. ເຂົາເປີດຮອດເດືອນລະ ມື້ວັນເສົາ. ຂຶ້ນຕາມສຽງເພງ.